ກ່ອນອື່ນແມ່ນລັອກອິນເຂົ້າລະບົບ. ຫຼັງຈາກນັ້ນເຂົ້າ Identify Deposit. ຫຼັງຈາກນັ້ນມາເລືອກທະນາຄານເນາະ ຫຼືເຮົາເລືອກ BEP20 ເດີ ຈຶ່ງບໍ່ເສຍຄອມມິດຊັນ ບໍ່ເສຍອັນນ່າ ຄ່າທຳນຽມເນາະ. ເຮົາເລືອກ BEP20 USDT BEP20 ນີ້ເນາະ. ຖ້າໃຜຊິເຕີມການຄ້າກໍເລືອກກີບຫັ້ນ LA ລັກກີ້ຫັ້ນເນາະ. ຫຼັງຈາກນັ້ນເຮົາເລືອກເປັນຄຣິບໂຕ. ຫຼັງຈາກນັ້ນເລືອກ USDT C. ຫຼັງຈາກນັ້ນມາເລືອກສະແຕນດາດ ເລກທີ່ເນາະ ເລກພອດ ວ່າຈະເອົາເລກພອດໃດ. ແລ້ວເຮົາກໍມາເຕີມໃສ່ ເຮົາຈະເຕີມເທົ່າໃດ ເຮົາກໍພິມໃສ່ເລີຍເນາະ. ໂຕນີ້ແມ່ນໃສ່ໄດ້ຕາມໃຈເນາະ ໃສ່ຊື່ເຮົາເອງກໍໄດ້ ຫຼືວ່າຊິໃສ່ຊື່ ໃສ່ຫຍັງກໍໄດ້ ແລ້ວແຕ່ສະດວກ. ອັນນີ້ຊື່ເພິ່ນຊື່ຈິດຕະລາເນາະ. ຫຼັງຈາກນັ້ນກໍກົດຄອນເຟີມ. ລໍແປັບໜຶ່ງເນາະ ລໍ ບາງທີສັນຍານເຮົາອາດຈະຊ້າໜ້ອຍໜຶ່ງ ດຽວມັນຈະຂຶ້ນ QR code ມາ ແລ້ວກໍກະເປົາຫັ້ນ ເຮົາໄປຄັດລອກກະເປົາໄປວາງໃສ່ ສະແກນໃສ່ກໍໄດ້ເນາະ. ເຕີມໃສ່ຕາມນີ້ເລີຍ ເຕີມທາງເຄືອຂ່າຍດຽວກັນເດີ. ເຮົາເຕີມ ເມື່ອກີ້ເຮົາເລືອກ USDT BEP20 ເນາະ ສະນັ້ນເຮົາກໍຕ້ອງເຕີມທາງ BEP20 ເຊັ່ນດຽວກັນເນາະ ສັນຍານດຽວກັນ. ບາດເຮົາຖອນ ເຮົາກໍຕ້ອງຖອນສັນຍານດຽວກັນ ສັນຍານເກົ່າ ກະເປົາເກົ່າເນາະ. ຄັນເຮົາເຕີມການຄ້າແລ້ວເຮົາໄປຖອນອັນ Binance ນີ້ ມັນຈະບໍ່ໄດ້ເດີທຸກຄົນ ມັນຈະເສຍຄ່າທຳນຽມນະຈ໊ະ.